ມີນາ ມີທັງນ້ຳຕາ ແລະ ຄວາມຕາຍ ເມືອງທ່າແຂກ ລຸກເປັນແປວໄຟ ສົງຄາມກະຫາຍ ພາກສີວັນໄປ ໃຫ້ຄວາມເປັນທຳ ເລືອດຂອງລຸງ. ໂດຍລະນຶກເຖິງປະທານສຸພານຸວົງ ປະທານແນວລາວຮັກຊາດໃນເມື່ອກ່ອນ, ທ່ານ ສີສະຫວາດ ແກ້ວບຸນພັນ ປະທານແນວລາວສ້າງຊາດ ຜູ້ທີ່ເຄີຍດຳລົງຊີວິດ ແລະ ເຄື່ອນໄຫວປະຕິວັດຮ່ວມກັບປະທານສຸພານຸວົງ, ທ່ານໄດ້ກ່າວວ່າ: ໃນນາມເປັນປະທານແນວລາວສ້າງຊາດ ເປັນໃນນາມນັກປະຕິວັດ ຮ່ວມທຸກຮ່ວມຍາກ ກໍໄດ້ເປັນຄອບຄົວທີ່ສະໜິດສະໜົມກັບລຸງສຸພານຸວົງສະໜິດແໜ້ນ. ໃນຊີວິດຂອງເພິ່ນ ເຖິງວ່າເສຍຊີວິດໄປມາຮອດດຽວນີ້ກໍໄດ້ 100 ປີ, ແຕ່ຂ້າພະເຈົ້າໄດ້ຮູ້ສຶກວ່າ ທ່ານປະທານສຸພານຸວົງໄດ້ປະບົດຮຽນມູນເຊື້ອພີລະອານຫານໄວ້ໃຫ້ພັກ, ໄວ້ໃຫ້ປະຊາຊົນລາວເຮົາ, ໄວ້ໃຫ້ເພື່ອນມິດສະຫາຍ, ໃຫ້ລູກຫຼານ. ເພິ່ນໄດ້ຄົບຮອບ 100 ປີໄປ, ຈິດໃຈຄວາມສາມັກຄີຮັກແພງກັນກັບພັກ ກັບປະຊາຊົນທົ່ວປະເທດ ໄດ້ເປັນເຫດການອັນໜຶ່ງທີ່ໄຊຊະນະຍິ່ງໃຫຍ່ໃນການກູ້ຊາດ ໃນການສ້າງຊາດຕະຫຼອດມາ. ພວກເຮົາເອງ ເຖິງວ່າເພິ່ນເສຍໄປ ອາຍຸເພິ່ນໄດ້ 100 ປີ, ແຕ່ຂ້າພະເຈົ້າຍັງຈື່ຈຳວ່າ ຈື່ບໍ່ລືມຄວາມເປັນແບບຢ່າງ, ເປັນຜູ້ນຳທີ່ດີ, ເປັນຜູ້ນຳຊື່ສັດບໍລິສຸດແທ້ໆ, ບໍ່ໄດ້ມີການສໍ້ລາດບັງຫຼວງອີ່ຫຍັງ, ຢູ່ກິນຕາມລະບອບອັດຕາ. ຫາຍາກເດີ ຜູ້ນຳຄືແນວນີ້ ເປັນແບບເປັນຢ່າງຄືແນວນີ້ ຜ່ານການຕໍ່ສູ້ຈັກກະພັດຝຣັ່ງ ອາເມລິກາ ກໍທົນທຸກທົນຍາກ ພີລະອານຫານສູ້ຊົນກັບຈັກກະພັດ ພວກຜະເດັດການ. ເພິ່ນໄດ້ເປັນແບບຢ່າງ ທຸກກໍບໍ່ຈົ່ມ ຍາກກໍບໍ່ເວົ້າ ເພິ່ນໄດ້ອົດທົນ ເປັນແບບເປັນຢ່າງໃຫ້ແກ່ທົ່ວພັກ ທົ່ວພະນັກງານ ແລະ ປະຊາຊົນເຮົາ. ສະນັ້ນເພິ່ນເປັນແບບຢ່າງອັນດີເດີ ເປັນແບບຢ່າງອັນດີ. ສະນັ້ນເພິ່ນເສຍສະຫຼະໄປກໍຮູ້ສຶກວ່າຄຸນງາມຄວາມດີຂອງເພິ່ນບໍ່ໄດ້ລືມ ບໍ່ໄດ້ຈືດຈາງ, ປະຫວັດຂອງເພິ່ນໃສແຈ້ງ ກໍເປັນແບບຢ່າງໃຫ້ປະຊາຊົນທົ່ວປະເທດ.